ກຳລັງເຫື່ອແຮງພີ່ນ້ອງມີ ຮັບໃຊ້ພະເຈົ້າ ຊິຢູ່ໃສກໍຕາມ. ດຽວນີ້ເຮົາຜ່ານໄປແລ້ວ ເລື່ອງອົງກອນ ເລື່ອງຄະນະນິກາຍ. ດຽວນີ້ເຮົາຮ່ວມກັນທີ່ຈະຂະຫຍາຍອານາຈັກຂອງພະເຈົ້າ. ເຮົາຂ້າມໄປແລ້ວ ເຮົາໄດ້ຂ້າມໄປຕັ້ງນານແລ້ວພີ່ນ້ອງ. ບໍ່ໄດ້ເວົ້າເລື່ອງໂບດແລ້ວ ບໍ່ໄດ້ເວົ້າເລື່ອງຄະນະນິກາຍແລ້ວ ເຮົາເວົ້າເລື່ອງ the gospel of the kingdom. ເວົ້າເລື່ອງຂ່າວປະເສີດໃນອານາຈັກຂອງພະເຈົ້າ. ພວກເຮົາພາກພູມໃຈທີ່ໄດ້ມີໂອກາດໄດ້ປະສານງານຮ່ວມທີມງານກັບຫຼາຍບ່ອນຫຼາຍທີ່ ເປີດກວ້າງ. ພະເຈົ້າໃຊ້ໄປແລ້ວ ເຮົາໄປແບບນັ້ນ. ສະນັ້ນຢາກໜູນໃຈເລື່ອງການສົ່ງຕໍ່ພີ່ນ້ອງ. ແຕ່ວ່າເປັນຫຍັງຫຼາຍຄົນບໍ່ສາມາດສົ່ງຕໍ່ໄດ້? ເພາະບໍ່ໄດ້ຮັບແບບເຕັມໆ ບໍ່ໄດ້ຮັບຢ່າງເຕັມລົ້ນ. ເມື່ອເຮົາບໍ່ມີ ເຮົາບໍ່ສາມາດສົ່ງຕໍ່ຄົນອື່ນໄດ້. ຖ້າພີ່ນ້ອງບໍ່ມີສັນຕິສຸກ ພີ່ນ້ອງບໍ່ມີຄວາມຊື່ຊົມຍິນດີ ພີ່ນ້ອງນະ ແມ້ແຕ່ຮອຍຍິ້ມພີ່ນ້ອງໃຫ້ຄົນອື່ນນະ ພີ່ນ້ອງກໍຍັງທຳບໍ່ໄດ້ ເພາະພີ່ນ້ອງບໍ່ມີ. ຖ້າມັນມີແລ້ວນະ ມັນຈະເປັນທຳມະຊາດເລີຍ. ເຮົາບໍ່ຕ້ອງໃຊ້ວິທີຫຍັງ ມັນເປັນທຳມະຊາດທີ່ງົດງາມ ທີ່ພະວິນຍານບໍລິສຸດທີ່ເຄື່ອນໄຫວຢູ່ໃນພາຍໃນຂອງເຮົາ. ຂ້ານ້ອຍຂອບຄຸນພະເຢຊູນະ. ຂ້ານ້ອຍ ຊ່ວງຫຼັງໆນີ້ ຂ້ານ້ອຍຍິ້ມຫຼາຍ ຫົວຫຼາຍ ມ່ວນຊື່ນຫຼາຍ. ເປັນຫຍັງຈຶ່ງມ່ວນຊື່ນ? ເພາະກໍເໝືອນໄຜເອື້ອມບອກວ່າຢູ່ໃກ້ພະເຈົ້າ. ແລະການຢູ່ໃກ້ພະເຈົ້າມັນບໍ່ແມ່ນວ່າແຕ່ມາໂບດແຕ່ວັນອາທິດ. ຄົນທີ່ມາໂບດແຕ່ວັນອາທິດນະ ຍັງພ່າຍແພ້, ຍັງເຈັບປວດ, ຍັງບໍ່ມີໄຊຊະນະ. ຟັງນະ, ດຽວຈະອະທິບາຍນະ, ແຕ່ບໍ່ໄດ້ໝາຍວ່າບໍ່ບອກ, ບໍ່ຢາກໃຫ້ພີ່ນ້ອງມາໂບດເລີຍ. ຂ້ານ້ອຍສົ່ງເສີມການມາໂບດທຸກວັນອາທິດ. ແຕ່ການຢາກມີໄຊຊະນະ, ແຕ່ການຢາກມີພະລັງ, ແຕ່ການຢາກເປັນພະພອນ, ຕ້ອງເດີນກັບພະເຢຊູ, ຕ້ອງເດີນກັບພະວິນຍານ, ຕ້ອງກິນພະຄຳຂອງພະເຈົ້າ ວັນຕໍ່ວັນ, ມື້ຕໍ່ມື້ຕໍ່ໄປ. ຖ້າເຮົາຍັງຄອບໃນລະບົບການຂອງການຈັດຕັ້ງ ຫຼື ສາສະໜາ, ມັນບໍ່ທະລຸທະລວງໃນວິນຍານຂອງເຮົາ, ໃນຊີວິດຂອງເຮົາ. ຖ້າເຮົາເປັນພໍ່ແມ່, ເຮົາບໍ່ໄດ້ຮັບການເຕັມລົ້ນທີ່ມາຈາກພະເຈົ້າ, ເຮົາກໍບໍ່ມີອັນໃດທີ່ສົ່ງໃຫ້ຕໍ່ລູກ. ຂ້ອຍນີ້ຢູ່ບ້ານນີ້, ເຮືອນຂ້ອຍເປັນທີ່ນະມັດສະການ. ເມື່ອຂ້ອຍນະມັດສະການພະເຈົ້າຄົນດຽວ, ຂ້ອຍບໍ່ກ່ຽວກັບໃຜ. ເມື່ອຂ້ອຍຖືກການສົມທັບກັບພະວິນຍານບໍລິສຸດ, ເມື່ອເຕັມລົ້ນກັບພະວິນຍານບໍລິສຸດນີ້, ຢູ່ເຮືອນຂ້ອຍນີ້, ຂ້ອຍໄປວາງມືໝົດ. ລູກຂ້ອຍ, ເມຍຂ້ອຍ, ບາງເທື່ອນີ້ເມຍນອນຢູ່ບໍ່ຮູ້ເມື່ອ, ໄປວາງມື, ເມຍວ່າ What you doing? ຕື່ນເຕັ້ນ, ຕື່ນເຕັ້ນ. ຂ້ອຍຢາກສົ່ງຕໍ່ໃຫ້ເຈົ້າ, ຢາກໃຫ້ເຈົ້າເຕັມ, ຢາກໃຫ້ເຈົ້າໂລດ, ຢາກໃຫ້ເຈົ້າຕື່ນເຕັ້ນ, ຢາກໃຫ້ເຈົ້າມີເຫື່ອມີແຮງ. ຮາເລລູຍາ! ນີ້ຄືການສົ່ງຕໍ່. ບາງເທື່ອລູກນອນກໍໄປວາງມືໃສ່ລູກ. ຂໍໃຫ້ເຊື່ອເລື່ອງການສົ່ງຕໍ່ impartation ໃນທຸກບ້ານ ໃນທຸກຮູບແບບ. ອັນນີ້ບໍ່ແມ່ນແຕ່ເລື່ອງຂອງຝ່າຍວິນຍານ, ໃນເລື່ອງກາຍະພາບດ້ວຍເນາະ. ສະນັ້ນ ແມ່ນ ເພາະວ່າໃນການເປັນຄອບຄົວໃນເລື່ອງໃດເຮົາກໍ ເຂົາເອີ້ນວ່າເຮົາສົ່ງຕໍ່ກັນຫຼາຍຮູບແບບ. ຂ້ອຍຈະເນັ້ນແຕ່ເລື່ອງວິນຍານ, ແຕ່ເມຍຈະເນັ້ນເລື່ອງການທົ່ວໄປ. ຄືການສົ່ງຕໍ່ນີ້ ເບິ່ງເລື່ອງພໍ່ແມ່ໃນການລ້ຽງລູກ, ອັນນີ້ຄືການສົ່ງຕໍ່. ພໍ່ແມ່ຂໍຂອບຄຸນພະເຈົ້າເດ້. ເມຍຂ້ອຍອາດຈະເວົ້າບໍ່ເກັ່ງເໝືອນຂ້ອຍ ຫຼືບໍ່ແມ່ນນັກເທດເກັ່ງເດ້ຂ້ອຍ, ແຕ່ລາວສົ່ງຕໍ່ໃນການເປັນແມ່ ໃນການລ້ຽງລູກ. ລູກບໍ່ດື້ຈັກຄົນເລີຍ. ມາທຽບກັບຂ້ານ້ອຍນີ້ ປານຟ້າກັບດິນ. ຕອນຂ້ານ້ອຍໜຸ່ມ ຂ້ານ້ອຍເຄີຍດື້ເດ້ພີ່ນ້ອງ. ພີ່ນ້ອງຮູ້ເນາະ ດື້ຈົນຫົວແຕກພຸ້ນເດ້. ວິທີການ ແຕ່ລູກນີ້ບໍ່ດື້ຈັກຄົນເລີຍນະ ເໝາະໆແມະໆ ສຸພາບແຂບຄົມ ໄດ້ໝົດ ໄດ້ທັງມິວສິກ ໄດ້ທັງການສຶກສາ ແລະ ທຸກໆຄົນຍັງດຳເນີນເດີນກັບພະເຈົ້າຢູ່. ບໍ່ແມ່ນພຽງແຕ່ໄປໂບດກໍຮັບໃຊ້ພະເຈົ້າ. ລູກສາວນຳນະມັດສະການທຸກທິດນະ ພີ່ນ້ອງ. ນີ້ຄືການສົ່ງຕໍ່. ເຮົາເວົ້າເຖິງເລື່ອງລູກຫຼານ ເປັນຍຸກຕໍ່ມາ. ສະນັ້ນ ຂ້ອຍກໍມີພາລະໃຈເລື່ອງການສົ່ງຕໍ່. ບໍ່ພຽງແຕ່ສົ່ງຕໍ່ໃຫ້ຜົວເມຍ, ຖ້າເມຍໄດ້ ເມຍສົ່ງຕໍ່ໃຫ້ຜົວ, ຜົວໄດ້ສົ່ງຕໍ່ໃຫ້ລູກ, ພໍ່ແມ່ໄດ້ສົ່ງຕໍ່ໃຫ້ລູກໃຫ້ຫຼານ. ເຮົາສົ່ງຕໍ່ໃຫ້ຊຶ່ງກັນແລະກັນ. ແຕ່ຄຳຖາມອີກ, ພີ່ນ້ອງຕ້ອງໄດ້ຮັບຈາກພະເຈົ້າ. ເຮົາຕ້ອງຮັບຈາກພະເຈົ້າ. ເຮົາຕ້ອງຮັບຈາກອົງພະວິນຍານ. ເໝືອນກິດຈະການບົດທີ 1 ຂໍ້ 8 ທ່ານທັງຫຼາຍຈະໄດ້ ມຸມມອງໃດເຖິງໝົດ ໃນດ້ານກາຍະພາບຄືກັນ. ເຮົາບໍ່ມີເງິນ ບໍ່ມີຄຳ ບໍ່ມີວັດຖຸສິ່ງຂອງ ເຮົາກໍບໍ່ສາມາດສົ່ງຕໍ່. ເຮົາບໍ່ມີຄວາມຮູ້ ເຮົາກໍບໍ່ສາມາດສົ່ງຕໍ່. ສະນັ້ນ ປະການໃຫຍ່ໆ ຄືວ່າເຮົາຕ້ອງຮັບກ່ອນ ຮັບກ່ອນນະພີ່ນ້ອງ. ຂ້ານ້ອຍມີພາລະໃຈ ຂ້ານ້ອຍກໍຫຼາຍປີແລ້ວ ຂ້ານ້ອຍບໍ່ໄດ້ຮັບໃຊ້ກັບພີ່ນ້ອງຄົນລາວ ພີ່ນ້ອງກໍຮູ້ ແລ້ວຂ້ານ້ອຍກໍບໍ່ໄດ້ເທດພາສາລາວມາຫຼາຍປີແລ້ວ. ຂ້ານ້ອຍຊິໄປຢູ່ໃສນະ ໃນຖານະທີ່ເປັນຄົນລາວນະ ມັນ 100 ເປີເຊັນ ແລ້ວຂ້ານ້ອຍອົບອຸ່ນ ແລ້ວຂ້ານ້ອຍຍັງມີພາລະໃຈ. ພີ່ນ້ອງກໍຮູ້ວ່າເຮົາຍ້າຍໄປເນາະ ຄືໃນອົງກອນຂອງ Salvation Army ກໍຊິໄປອາເມລິກາແຫຼະ ຊິໄປໃສກໍບໍ່ຮູ້ນະ ແຕ່ວ່າຂ້ານ້ອຍກໍຍັງມີຄວາມຮັກຜູກພັນກັບພີ່ນ້ອງຄົນລາວ ແລະ ສິ່ງໃດທີ່ຂ້ານ້ອຍສະໜັບສະໜູນພີ່ນ້ອງຄົນລາວໄດ້ ຂ້ານ້ອຍກໍຈະເຮັດ ເພາະວ່າຂ້ານ້ອຍເປັນຄົນລາວ. ຢາກເຫັນຄຣິສຕະຈັກ ຢາກເຫັນຄົນລາວມາເຊື່ອໃນພະເຢຊູ. ອັນນີ້ຄືຫົວໃຈນະ ຈັ່ງຊັ້ນເນາະ. ແຕ່ວ່າເຮົາຕ້ອງຮັບກ່ອນ ເຮົາຕ້ອງຮັບຈາກພະເຈົ້າກ່ອນ ເຮົາຈຶ່ງສາມາດສົ່ງຕໍ່. ມັນກໍບໍ່ໄດ້ຍາກດອກ ແຕ່ມັນຂຶ້ນກັບສິດຂອງແຕ່ລະບຸກຄົນ. ແຕ່ວ່າຖ້າຜູ້ໃດຄິດວ່າ ເອີ ພໍລະ ເຮົາເຖິງຂະໜາດນີ້ເຮົາກໍພໍນະ ພະເຈົ້າກໍບໍ່ບັງຄັບ. ແຕ່ວ່າຖ້າເຮົາຫິວກະຫາຍພະເຈົ້ານະ ຫິວກະຫາຍ ຫິວກະຫາຍ ຮັບເອົາຈາກພະເຈົ້າທຸກມື້ ຫິວກະຫາຍ ເຮົາກໍຈະໄດ້ຢູ່ສະເໝີ. ແລ້ວເມື່ອມັນລົ້ນໃນພາຍໃນນະພີ່ນ້ອງ ມັນຈະກາຍເປັນທຳມະຊາດເດີ. ຂໍໃຫ້ອະທິຖານຢາກໃຫ້ຄຣິສຕຽນເຮົາທັງຫຼາຍ ໂດຍສະເພາະພີ່ນ້ອງຄົນລາວ ໃຫ້ມາເຖິງທຳມະຊາດໃໝ່ໃນພະວິນຍານ. ພີ່ນ້ອງຈະບໍ່ເມື່ອຍໃນການຮັບໃຊ້ພະເຈົ້າ. ເຮົາມີຄວາມກົດດັນ ຂ້ອຍກໍມີຄວາມກົດດັນ ມີບັນຫາ ແຕ່ເມື່ອເຮົາຖືກການສຳຜັດ ຖືກການເຕີມເຕັມທີ່ມາຈາກພະວິນຍານນີ້ ເຮົາຈະບໍ່ເມື່ອຍ. ແນ່ນອນ ທຸກຄົນມີບັນຫາ. ຈັ່ງນັ້ນເປັນຫຍັງອາຈານເປົາໂລຈຶ່ງເວົ້າໃນເອເຟໂຊບົດທີ 5 ຂໍ້ 18 ວ່າ ຢ່າເມົາເຫຼົ້າແວ້ງຊຶ່ງພາໃຫ້ເສຍຄົນ ແຕ່ຈົ່ງເຕັມລົ້ນດ້ວຍພະວິນຍານກໍດີກວ່າ. ໃນພາສາອັງກິດ ໃນຄວາມໝາຍແປຄຳສັບອອກມາຈາກພາສາ King James ໃນສະບັບ King James ບອກວ່າ continue to be filled with Spirit ຄືການດຳເນີນຕໍ່ໆໄປ. ຢ່າໃຫ້ເປັນພຽງປະສົບການຄັ້ງດຽວກັບພະເຈົ້າ. ຢ່າໃຫ້ເປັນພຽງປະສົບການຕື່ນເຕັ້ນ ຊື່ນຊົມຍິນດີ ໄຊຊະນະເປັນພຽງຄັ້ງດຽວ. ແຕ່ເມື່ອເຮົາສະແຫວງຫາ ຕິດສະໜິດກັບພະເຈົ້າຕໍ່ໄປ ເຮົາຈະໄດ້ຮັບ ຮັບແລ້ວຮັບອີກ. ແລະເມື່ອເຮົາຮັບແລ້ວ ເຮົາກໍຢາກໃຫ້ຄົນອື່ນໄດ້. ຖ້າຂ້ານ້ອຍບໍ່ໄດ້ຮັບນະ ຂ້ານ້ອຍກໍບໍ່ມີຈິດໃຈດອກ ຈະປຸກລູກ ສອນລູກສອນເມຍ ຈະບໍ່ມີຈິດໃຈດອກ ຈະໄປເຮັດອັນນັ້ນອັນນີ້ ຖ້າເຮົາມັນບໍ່ໄດ້ຮັບເຕັມໆ. ສະນັ້ນຢາກໜູນໃຈທຸກຄົນນະ ພີ່ນ້ອງເປີດໃຈ. ເຮົາຄິດເຖິງອະນາຄົດ ເຮົາຄິດເຖິງອະນາຄົດໃນການຮັບໃຊ້. ມັນບໍ່ແມ່ນເຮົາຢູ່ຍຸກສຸດທ້າຍ ເພາະວ່າຍຸກສຸດທ້າຍແລ້ວພີ່ນ້ອງ ພາສາລາວນະ. ຂ້ານ້ອຍຄິດວ່າໃນອາເມລິການີ້ ຂ້ານ້ອຍຄົງຈະເປັນຜູ້ສຸດທ້າຍແລ້ວ ສຳລັບນັກເທດຄົນລາວທີ່ເວົ້າພາສາລາວໃນຍຸກນີ້. ຂ້ານ້ອຍກໍ 50 ປາຍແລ້ວ ພີ່ນ້ອງທີ່ຮັກ. ຈັ່ງຊັ້ນຢາກໜູນໃຈພວກເຮົາເນາະ. ສະນັ້ນ ຖ້າຜູ້ໃດຍັງບໍ່ອີ່ມບໍ່ເຕັມ ກໍເປີດໃຈຕໍ່ພະເຈົ້າ ຕໍ່ອົງພະວິນຍານບໍລິສຸດ ໃຫ້ມັນອີ່ມ ມັນເຕັມ ມັນລົ້ນ ແລ້ວມັນຢູ່ບໍ່ໄດ້ດອກ ມັນຢາກແບ່ງປັນ. ບາງເທື່ອເນາະ ບາງເທື່ອນີ້ເມຍບໍ່ຮູ້ສຶກຕົວ ລູກບໍ່ຮູ້ສຶກຕົວ ໄປກອດ ຮ້ອງໄຫ້. ບາງເທື່ອຢູ່ບໍ່ຢູ່ກໍຖາມ ຂ້ານ້ອຍຂໍແບບ ຂ້ານ້ອຍຈະມັກເວົ້າກັບຄອບຄົວຢູ່ສະເໝີວ່າ ເຖິງຈະເປັນຜົວ ເຖິງຈະເປັນພໍ່ ກໍບໍ່ເຄີຍສົມບູນແບບຕະຫຼອດ. ຂໍອະໄພຊຶ່ງກັນແລະກັນ I'm sorry, I'm sorry ຕະຫຼອດ. ບາງຄັ້ງເມຍກໍ ເຈົ້າ sorry ເລື່ອງຫຍັງ? ບາງເທື່ອລູກກໍງົງ ກອດລູກ ຮັກລູກນະ ສົ່ງຕໍ່. ເພາະຫຍັງ? ເພາະໄດ້ຮັບຄວາມຮັກຈາກພະເຈົ້າ ເພາະໄດ້ຮັບການກະຕຸ້ນຈາກພະວິນຍານບໍລິສຸດ ແລ້ວມັນອົດບໍ່ໄດ້ ກອດລູກນະ ອົດບໍ່ໄດ້. ຢາກໃຫ້ພວກເຈົ້າໄດ້ອີ່ມ ຢາກໃຫ້ພວກເຈົ້າໄດ້ເຕັມ ການສົ່ງຕໍ່. ແລະພວກເຮົາເນາະ ແຕ່ວ່າມີລູກມີຫຼານ ອັນນີ້ຄືການສົ່ງຕໍ່ນະ. ຂ້ານ້ອຍເດັດດ່ຽວເລີຍ ຂ້ານ້ອຍບອກວ່າລູກ ຂ້ານ້ອຍຜ່ານມາມາກມາຍພີ່ນ້ອງ ຂ້ານ້ອຍໃຊ້ວ່າຂ້ານ້ອຍຜ່ານຂຸມນະລົກມາຫຼາຍຂຸມ ແລ້ວຂ້ານ້ອຍສອນລູກບອກວ່າ ລູກທີ່ຍັງບໍ່ໄດ້ແຕ່ງງານ ເດັດຂາດ ຈະບໍ່ອະນຸຍາດໃຫ້ລູກແຕ່ງງານກັບຄົນທີ່ບໍ່ເຊື່ອ. ຂ້ານ້ອຍລ້ຽງລູກແລ້ວຂ້ານ້ອຍບອກສອນຢ່າງນີ້ ມັນຈະເປັນຜົນສະທ້ອນໃນອະນາຄົດໃນຊີວິດຂອງເຈົ້າ. ພີ່ນ້ອງຮູ້ບໍ່ວ່າອານາຈັກໃນພະຄຳຂອງພະເຈົ້າ ເປັນຫຍັງອານາຈັກມັນແຕກຫັກລະຫວ່າງອານາຈັກເໜືອອານາຈັກໃຕ້? ເພາະກະສັດຊາໂລໂມນ ຊາໂລໂມນໄປເອົາເມຍ 1000 ຄົນ ເຂົ້າມາໃນກຸງເຢຣູຊາເລັມ. ເມື່ອເມຍມາ ເຂົາເອົາພະເອົາອີ່ຫຍັງຂອງເຂົາ ເອົາຄວາມເຊື່ອຂອງເຂົາເຂົ້າມາກຸງເຢຣູຊາເລັມ. ພະເ ສະນັ້ນນະ ເຮົາຕ້ອງເດັດດ່ຽວແລ້ວ. ພວກເຮົາເປັນ ບາງຄົນກໍເປັນພໍ່ຕູ້ແລ້ວ. ເຮົາມັນຢູ່ຍຸກສຸດທ້າຍແລ້ວ. ບາງຄົນຟັງຂ້ານ້ອຍ ໂອ້ຍ ຄືຊິຮ້ອນໆ ຄືຈັ່ງ ເວລາມັນບໍ່ມີຫຼາຍແລ້ວ. ເວລາມັນບໍ່ມີຫຼາຍ ເຮົາຈະຫຼິ້ນຊ່ອຍມັນບໍ່ໄດ້. ເຮົາຕ້ອງເດັດດ່ຽວ ເຮົາຕ້ອງເຂັ້ມແຂງ. ຄັນບາງຄົນວ່າ ໂອ້ ຄືເຂັ້ມງວດແທ້. ຂະໜາດເຮົາຂະໜາດນີ້ນະ ມັນຍັງຂະໜາດນີ້ແລ້ວ ຖ້າເຮົາແບບເສີຍໆ ຊິຂະໜາດໃດ? ເຂັ້ມງວດເດ້ພີ່ນ້ອງນະ. ຂ້ານ້ອຍບໍ່ຫຼິ້ນຊ່ອຍນະ ຂ້ານ້ອຍເອົາແທ້ນະ ເພາະວ່າຂ້ານ້ອຍຮູ້ວ່າເວລາຂ້ານ້ອຍຈະຢູ່ດົນຂະໜາດໃດ. ຂ້ານ້ອຍອາດຕາຍໄປ ຂ້ານ້ອຍຈະເວົ້າຕົວນີ້ໂລດ. 2 ປີທີ່ຂ້ານ້ອຍໄປເທດສະໜາຢູ່ໜອງຄາຍ ຂ້ານ້ອຍມີແຜນການເຂົ້າປະເທດລາວ. ຂ້ານ້ອຍສັ່ງລູກຂ້ານ້ອຍ ເວົ້າເປັນພາສາອັງກິດ ຖ້າພໍ່ບໍ່ເປັນຫຍັງ You believe in Jesus and carry on. ຂ້ານ້ອຍພາສາອັງກິດວ່າ I'm sold out. ພຽງພໍແລ້ວກັບຊີວິດໃນບົນໂລກນີ້ ຊິຢູ່ດົນກັນຂະໜາດໃດ? ບອກລູກວ່າ ຖ້າພໍ່ເປັນຫຍັງແດ່ ເຈົ້າຢ່າປະຖິ້ມພະເຢຊູ ຮັບໃຊ້ພະເຢຊູຕໍ່ໄປ ສົ່ງຕໍ່ command ເໝືອນໂມເສດ command Joshua ສົ່ງຕໍ່ ພີ່ນ້ອງທີ່ຮັກ. ຢາກໃຫ້ເຮົາມີໃຈສົ່ງຕໍ່ໃຫ້ຄົນອື່ນ ບໍ່ເກັບໄວ້ ບໍ່ເກັບໄວ້ ໃນຮູບແບບໃດທີ່ເຮົາໄດ້ຮັບ ສົ່ງຕໍ່ກັນໄປ. ສະຕິປັນຍາ ປະສົບການ ຄວາມຮູ້ ວັດຖຸສິ່ງຂອງ ສົ່ງຕໍ່ອອກໄປນະ ພີ່ນ້ອງທີ່ຮັກ. ເຮລໂລ ສົ່ງຕໍ່ກັນໄປ. ບາງຄັ້ງເນາະ ຂ້ານ້ອຍເຫັນຄຣິສຕຽນເມື່ອຍ ໂອ້ ຂ້ານ້ອຍ ນ້ຳຕາຂ້ານ້ອຍລົງຕົກໃນພີ່ນ້ອງ. ກໍຢາກຊ່ອຍ ກໍຢາກໃຫ້ພີ່ນ້ອງມີສັນຕິສຸກ ຢາກໃຫ້ພີ່ນ້ອງມີໄຊຊະນະ ຢາກໃຫ້ພີ່ນ້ອງເຂັ້ມແຂງ. ແຕ່ຂ້ານ້ອຍກໍໄດ້ແຕ່ເທດແຕ່ສອນ ຂ້ານ້ອຍອອກມາບໍ່ເປັນວັດຖຸສິ່ງຂອງທີ່ເອົາໃຫ້ກັນໄດ້ ແຕ່ແນະນຳ ແນະນຳ ເທດແລ້ວເທດອີກ ສອນແລ້ວສອນອີກ ກໍບໍ່ເອົາ ກໍບໍ່ເຊື່ອ. ຄັນບໍ່ເອົາບໍ່ເຊື່ອ ກໍຊີວິດກໍຢູ່ຈັ່ງຊັ້ນລະ. ຈັກໜ້ອຍກໍວ່າ ໂອ້ ເຊື່ອພະເຢຊູມາ 30-40 ປີກໍເປັນແບບນີ້ ໄດ້ເທົ່ານີ້ຫວາ? ໃນພະເຈົ້າຍັງມີມາກມາຍທີ່ເຮົາຍັງບໍ່ໄດ້ປະສົບການ. ໃນພະຄຳຂອງພະເຈົ້າໃນເຢເຣມີຍາບົດທີ 33 ຂໍ້ 3 ວ່າ ຈົ່ງຮ້ອງຫາເຮົາ ແລະເຮົາຈະໃຫ້ສຳແດງສິ່ງທີ່ງຶດງໍ້ອັດສະຈັນໃຈ. I will show you great and unsearchable things. ພາສາອັງກິດວ່າມີ things ມີຈຳນວນຫຼາຍ ມີສິ່ງມາກມາຍທີ່ເປັນຈຳນວນຫຼາຍ ທີ່ພະເຈົ້າຈະສຳແດງ ທີ່ພະເຈົ້າຍັງມີແກ່ພວກເຮົາ. ເປັນຫຍັງເຮົາຈະຢຸດ? ຢ່າຢຸດໃນການສະແຫວງຫາພະເຈົ້າ, ຢ່າຢຸດໃນການສຶກສາພະຄຳຂອງພະເຈົ້າ. ພະເຢຊູເວົ້າຈັ່ງຊີ້ໃນມັດທາຍບົດທີ 4 ຂໍ້ 4 ມະນຸດຈະບໍ່ລ້ຽງຊີບພຽງແຕ່ອາຫານຝ່າຍດຽວ, ແຕ່ດ້ວຍທຸກຖ້ອຍຄຳທີ່ອອກມາຈາກພະໂອດຂອງພະອົງ. ຮັບຮອງເລີຍວ່າ ພະເຈົ້າອົງນີ້ເປັນພະເຈົ້າແຫ່ງຍຸຕິທຳ. ພະຄຳພີໃນກາລາເຕຍບົດທີ 6 ຂໍ້ 7 ຜູ້ໃດຫວ່ານສິ່ງໃດເກັບກ່ຽວສິ່ງນັ້ນ, ຜູ້ໃດຫວ່ານຕາມເນື້ອໜັງເກັບກ່ຽວຄວາມຕາຍ, ຜູ້ໃດຫວ່ານຕາມພະວິນຍານເກັບກ່ຽວຊີວິດ ແລະ ສັນຕິສຸກ. ຂ້ອຍບໍ່ເຊື່ອວ່າ ຂ້ອຍບໍ່ເຊື່ອວ່າ ເພາະວ່າດຽວນີ້ມັນມີຄຳສອນມາກມາຍ. ເຊື່ອພະເຢຊູ, ຮັບເອົາພະເຢຊູລະ, ບັບຕິສະມາແລ້ວ, ລອດ. ສຶກສາພະຄຳພີໃຫ້ດີນະພີ່ນ້ອງ. ວັນສຸດທ້າຍຫຼາຍຄົນຈະຕີເອິກຮ້ອງໄຫ້ນະ. ໃນພະຄຳຂອງພະເຈົ້າຢູ່ໃນມັດທາຍບົດທີ 7 ຂໍ້ 21 ວ່າ ບໍ່ແມ່ນທຸກຄົນຮ້ອງຫາອົງພະຜູ້ເປັນເຈົ້າ, ອົງພະຜູ້ເປັນເຈົ້າ ຈະໄດ້ເຂົ້າໄປໃນແຜ່ນດິນ ຫຼື ອານາຈັກຂອງພະເຈົ້າ. ພະເຢຊູວ່າເຂົ້າໄດ້ແຕ່ຜູ້ເຮັດຕາມນ້ຳພະໄທຂອງພະເຈົ້າເທົ່ານັ້ນ. ແລະ ວັນນັ້ນຫຼາຍຄົນຈະບອກ ໂອ້ ຂ້ານ້ອຍຂັບຜີອອກໃນນາມຂອງພະອົງ, ຂ້ານ້ອຍທຳການອັດສະຈັນໃນນາມຂອງພະອົງ ບໍ່ແມ່ນຫຼື? ຂ້ານ້ອຍເຜີຍພະວັດຈະນະ ບໍ່ແມ່ນຫຼື? ເອົາຜົນງານມາອ້າງ, ເອົາຜົນງານມາອ້າງ, ສ້າງໂບດໃຫຍ່ບໍ? ໄລ່ຜີຫຼາຍໂຕບໍ? ວາງມືຫາຍໂລກບໍ? ເລື່ອງຄວາມສຳພັນກັບພະອົງ. ຄວາມເຊື່ອຂອງພວກເຮົາ is all about relationship, personal relationship with Jesus Christ, with the Holy Spirit. ການເດີນໄປວັນຕໍ່ວັນ ມັນບໍ່ແມ່ນວິທີການ, ມັນບໍ່ແມ່ນລາຍການ, ມັນບໍ່ແມ່ນໂປຣແກຣມ. ຖ້າພວກເຮົາຢາກທະລຸທະລວງ, ຖ້າພວກເຮົາຢາກເຕັມລົ້ນ, ພົບກັບຄວາມເຕັມລົ້ນ, ເຮົາໄປກັບພະວິນຍານບໍລິສຸດ. ພີ່ນ້ອງ, ອັນນີ້ຄືຄວາມຈິງ. ສະນັ້ນ ຂ້ານ້ອຍຢາກໜູນໃຈພີ່ນ້ອງ, ຖ້າຜູ້ໃດບໍ່ມີກໍເປີດໃຈຮັບເອົາ, ຮັບເອົາ, ຮັບເອົາທີ່ມາຈາກພະເຈົ້າ. ພະເຈົ້າພ້ອມ. ຢູ່ທີ່ນີ້ຂ້ານ້ອຍບໍ່ໄດ້ເວົ້າເຖິງພີ່ນ້ອງນີ້ບໍ່ມີພະວິນຍານ, ໃຫ້ພີ່ນ້ອງເຂົ້າໃຈເດີ້. ການມີພະວິນຍານບໍລິສຸດ ເປັນວັນແລກທີ່ເຮົາສາລະພາບບາບ ກັບໃຈຕ້ອນຮັບພະເຢຊູ, ແຕ່ມັນຄວາມແຕກຕ່າງກັບການເຕັມລົ້ນກັບພະວິນຍານ. ພີ່ນ້ອງເຂົ້າໃຈໃນຕົງນີ້ບໍ່? ການມີພະວິນຍານບໍລິສຸດກັບການເຕັມລົ້ນກັບພະວິນຍານບໍລິສຸດບໍ່ເໝືອນກັນ. ຂ້ານ້ອຍສາມາດເປີດພະຄຳພີໃຫ້ພີ່ນ້ອງເຕັມລົ້ນ. ຄັ້ງແລກທີ່ສາວົກມີປະສົບການກັບພະວິນຍານບໍລິສຸດ ເມື່ອພະເຢຊູຟື້ນຂຶ້ນມາຈາກຄວາມຕາຍວັນທີສາມ ແລະຫຍັງ? ແລະພະເຢຊູເປົ່າລົມ ຮັບເອົາພະວິນຍານ receive the Holy Spirit. ແຕ່ການເຕັມລົ້ນເກີດຂຶ້ນໃສ? ໃນກິດຈະການບົດທີ 2 ຂໍ້ 4 ເຂົາທັງຫຼາຍເຕັມລົ້ນດ້ວຍພະວິນຍານບໍລິສຸດ ແລະຕັ້ງຕົ້ນປາກພາສາຕ່າງໆຕາມພະວິນຍານຊົງຕັ້ງ. ບໍ່ແມ່ນພາສາແປກໆ, ເປັນພາສາ. ອັນນັ້ນຄືຄັ້ງແລກຄືການເຕັມລົ້ນກັບພະວິນຍານບໍລິສຸດ. ໃນກິດຈະການບົດທີ 4 ຂໍ້ 8 ຄັ້ງທີສອງເຕັມລົ້ນກັບພະວິນຍານບໍລິສຸດ, ໄປເປີດເບິ່ງເລີຍ. ຄັ້ງທີສາມເຕັມລົ້ນກັບພະວິນຍານບໍລິສຸດ, ກິດຈະການບົດທີ 4 ຂໍ້ 31. ມັນເປັນຊ່ວງ ເປັນຊ່ວງໃນການເຕັມລົ້ນ. ແຕ່ພະວິນຍານນີ້ຢູ່ກັບເຮົາຕະຫຼອດ. ແຕ່ເມື່ອການເຕັມລົ້ນມາແລ້ວນະ, ນັ້ນໝາຍວ່າພະເຈົ້າມີພະປະສົງບາງສິ່ງບາງຢ່າງຢາກຈະໃຊ້ພວກເຮົາ. ເໝືອນກິດຈະການບົດທີ 2 ຂໍ້ 4 ເມື່ອເຂົາເຕັມລົ້ນແລ້ວ ເຂົາເວົ້າພາສາຕ່າງໆ ນີ້ຄືເຂົາເວົ້າພາສາມະນຸດ, ເຂົາເວົ້າຫຍັງ? ເຂົາເປັນພະຍານຝ່າຍພະເຢຊູໃນວັນນັ້ນ. ນີ້ແຫຼະຄືການເຕັມລົ້ນ. ພະເຢຊູສອນຈັ່ງຊີ້ນະ, ສິ່ງໃດທີ່ຢູ່ໃນໃຈຂອງມະນຸດ ມັນຈະລົ້ນອອກມາທາງປາກ. ພີ່ນ້ອງຢາກຮູ້ຄົນນີ້ ພີ່ນ້ອງຟັງຄຳເວົ້າ, ຟັງໂລດວ່າຜູ້ໃດເດີນໄປໃດໄປໃດນະ. ຖ້າຜູ້ໃດມີຄວາມອຸກອັ່ງຫຼາຍ ກໍມີແຕ່ເລື່ອງຈົ່ມຈຸບໆຈິບໆ ຈຸບໆຈິບໆ ມີແຕ່ເລື່ອງນະ. ການຂອບພະຄຸນ, ການສັນລະເສີນ, ການຮຽກນະມັດສະການ. ຄັນອັນໃດທີ່ມັນເປັນເລື່ອງວັດຖຸສິ່ງຂອງຢູ່ໃນສະໝອງຈິດໃຈຂອງຄົນຫຼາຍ ມັນກໍໄຫຼອອກມາທາງປາກນີ້ແຫຼະ, ໄຫຼອອກມາທາງການກະທຳ. ແຕ່ວ່າຄົນທີ່ເດີນໄປກັບພະວິນຍານ, ສາມັກຄີທຳກັບພະວິນຍານ, ເປັນເລື່ອງຂອງອານາຈັກ, ເປັນເລື່ອງຂອງຝ່າຍວິນຍານ, ກໍຈະໄຫຼອອກມາໃນເລື່ອງຂອງຝ່າຍວິນຍານ, ໃນເລື່ອງຂອງພະຄຳຂອງພະເຈົ້າ. ສິ່ງໃດຢູ່ໃນໃຈຂອງມະນຸດ ມັນຈະລົ້ນອອກມາທາງປາກ. ສະນັ້ນເນາະ ເຮົາເປີດໃຈ, ຢາກໜູນໃຈພີ່ນ້ອງທີ່ຈະເປີດໃຈ. ຂ້ານ້ອຍບໍ່ໄດ້ຈະແມ່ນມາອະທິຖານກັບພີ່ນ້ອງ, ພຽງແຕ່ອະທິບາຍວ່າ ອັນນີ້ມັນຂັ້ນຕອນທີ່ຈະຮັບແບບນີ້, ອັນນັ້ນມັນຂຶ້ນກັບພີ່ນ້ອງສ່ວນຕົວກັບພະວິນຍານກັບພະເຈົ້າເນາະ. ສະນັ້ນຂ້ານ້ອຍຢາກໜູນໃຈ, ຖ້າເຮົາບໍ່ມີນະ ເຮົາບໍ່ສາມາດສົ່ງຕໍ່. ຂ້ານ້ອຍໄປເທດສະໜາຫຼາຍບ່ອນ, ຂ້ານ້ອຍຖືກປະນາມຫຼາຍແບບ. ແລ້ວພີ່ນ້ອງກໍຮູ້ວ່າຂ້ານ້ອຍຕ່າງໝູ່. It's okay, I'm unique. ພະເຈົ້າໃຫ້ບໍ່ຄືກັນ, ຂອງປະທານກໍບໍ່ຄືກັນ, ການຊົງລຽກກໍບໍ່ຄືກັນ, ບຸກຄະລິກລັກສະນະກໍບໍ່ຄືກັນ. ຂ້ານ້ອຍຖືກກ່າວຫາ, ຂ້ານ້ອຍຖືກປະນາມຫຼາຍຮູບແບບ. ວ່າສອນຜິດຕິວ່າຕ່າງໝູ່ ຊິມາສ້າງອີ່ຫຍັງອີ່ຫຍັງມາກມາຍ, ຊິສ້າງໄຂ່ທຽມ ລັບຂີ້ທຽມ ເຮັດແບບນີ້ອຶດໆເນາະ. ເວົ້າໄປໂລດ ທ່ານບົງໃໝ່. ສິ່ງທີ່ມາຈາກພະວິນຍານນີ້ຕາຍບໍ່ເປັນ. ສິ່ງທີ່ມາຈາກພະເຈົ້ານະ ມັນບໍ່ມີມະນຸດຄົນໃດດອກຢັບຢັ້ງ, ບໍ່ມີຜີຕົວໃດ, ບໍ່ມີລະບົບການໃດສາມາດຢັບຢັ້ງໄດ້. ຄົນໃດເຊື່ອແບບນີ້, ການເດີນກັບພະເຈົ້າຕາຍຄືຕາຍເລີຍ. ພະຄຳຂອງພະເຈົ້າ ເປົາໂລເວົ້າຢູ່ໃນຟີລິບປອຍບົດທີ 1 ຂໍ້ 21 ການມີຊີວິດພະຄຣິດຊົງເປັນຊີວິດນີ້, ການຕາຍໄປໄດ້ກຳໄລ. ບໍ່ໄດ້ຮ້າຍເດ້ນີ້ພີ່ນ້ອງ, ຕື່ນເຕັ້ນ ເພາະໃນເທດນີ້ແຫຼະ. ບາງຄົນບໍ່ເຄີຍເຈີອີກ, ເຮີ້ຍ ອາຈານຄືຮ້າຍແທ້, ຄືມີອາລົມປຶງປັງ. ມັນຕື່ນ ມັນເຕັ້ນ ມັນຢູ່ບໍ່ໄດ້, ພີ່ນ້ອງເຂົ້າໃຈບໍ່? ມັນມ່ວນ ມັນຊື່ນ. ຮາເລລູຍາ. ບາງຄົນວ່າຄືຮ້າຍແທ້, ບໍ່ໄດ້ຮ້າຍ, ເພາະນັ້ນມັນມ່ວນຊື່ນບໍ່ຄືກັນ. ຜູ້ໃດມັກກິນກິລາບໍ່? ຟຸດບອນບໍ່? ຊຸບເປີບອນບໍ່? ຊັກຫຍັງ? ເວີນຄັບຫຍັງ? ເວລາພີ່ນ້ອງຫຼິ້ນເກມບໍ່? ປຶ້ງປັ້ງ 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 ອອກໄປເລີຍ. ຂະໜາດເປັນເລື່ອງບໍ່ໄດ້ເປັນເລື່ອງໄຮ້ສາລະ ເຮົາຍັງສະແດງອາການອອກ ເປັນຫຍັງໄປຍຶດພີ່ນ້ອງ? ບັດຊື່ນຊົມຍິນດີໃນທາງຂອງພະເຈົ້າ ບໍ່ກ້າສະແດງອອກ. ເບິ່ງແມ່ນທຸກຄັ້ງທຸກໆປີ ແມ່ນຫຍັງ ຊຸບເປີໂບວບໍ່ ຫຼື ເວີນຄັບບໍ່ ເນາະ? ເບິ່ງ ປັງປຶງປັງ ແມ່ນບໍ່? ແມ່ນບໍ່? ບໍ່ໄດ້ເວົ້ານີ້ຖືກບໍ່ນີ້? ເວລາທີມເພິ່ນທັດດາວ ເວລາທີມເພິ່ນອາກາດອອກ ແຕ່ວ່າມັນມາໃນທາງຂອງພະເຈົ້ານີ້ ຮາເລລູຍາ ອາເມນ ອາເມນ ສັນລະເສີນພະເຈົ້າໂລດ ບໍ່ເປັນຫຍັງ ເຮົາມີເສລີພາບໃນພະເຈົ້າ ເອເມນ ແຕ່ຍັງມີພະລັງຮັບການເຕັມລົ້ນຈາກພະວິນຍານ ເອເມນ ບໍ່ມີໃຜຕຶງຄຽດເດ້ນີ້ ສຽງດັງຢູ່ ມາແຮງແທ້ວະ ເວົ້າດ້ວຍຄວາມຮັກພີ່ນ້ອງ ແຕ່ຂ້ານ້ອຍເປັນຄົນທີ່ພະເຈົ້າໃຫ້ຂ້ານ້ອຍແບບຕື່ນເຕັ້ນ ຂ້ານ້ອຍກໍຢູ່ກັບພີ່ນ້ອງຫຼາຍປີ ພີ່ນ້ອງກໍຄົງຈະຮູ້ແລ້ວເນາະວ່າຂ້ານ້ອຍເປັນແບບໃດ ໃນຫົວໃຈນີ້ບໍ່ມີຫຍັງ ມີແຕ່ຄວາມຮັກ ມີແບ່ງປັນໃຫ້ ແຕ່ມັນແຕກຕ່າງຕົງທີ່ວ່າພະເຈົ້າໃຫ້ຂ້ານ້ອຍ ແລະ ໃສ່ຂ້ານ້ອຍແຕກຕ່າງກັບພີ່ນ້ອງ ມັນບໍ່ຄືກັນຊື່ ແຕ່ອັນນີ້ແຫຼະທີ່ວ່າ ອັນນີ້ແຫຼະ ອັນມັນຄວາມງົດງາມສຳລັບຄວາມແຕກຕ່າງທີ່ມາຢູ່ລວມກັນ ແມ່ນບໍ່? ບໍ່ໄດ້ເວົ້າເປັນແລ້ວ ບໍ່ໄດ້ຢູ່ ຖ້າວ່າ ໂອເຄ ອັນນີ້ມັນເປັນການເອີ້ນ mix feeling ເນາະ ຖ້າເຮົາມີແຕ່ງຽບເຫງົາຫຼາຍ ເຮົາມິດຫຼາຍ ມັນກໍຫງອຍເຫງົາ ແຕ່ວ່າຖ້າເຮົາດັງຫຼາຍ ເຮົາໂພດຫຼາຍ ມັນກໍວຸ່ນວາຍ ສະນັ້ນເຮົາປົນກັນ ແມ່ນບໍ່? ຖ້າໂບດມີແຕ່ຜູ້ເຖົ້າຫຼາຍມັນກໍງຽບ ຖ້າໂບດມີແຕ່ເດັກນ້ອຍຫຼາຍມັນກໍດັງ ມັນກໍຟົດ ຖ້າປົນກັນເດ້ ຄັກບໍ່? ມັນມີບັນຍາກາດປ່ຽນແປງບໍ່? ເອເມນ ເອົາ ຕົບມືສັນລະເສີນພະເຈົ້າ ຂໍໃຫ້ໄດ້ຮັບກຽດເນາະ ຂອບໃຈພີ່ນ້ອງ ພະເຈົ້າໄດ້ຮັບກຽດແດ່ ມອບໃຫ້ອາຈານກ່ອນ. ໄປເປີດຮ້ານ.